ເອົາ ກາບທັກທາຍສະບາຍດີ ແລະ ສະຫວັດດີເດີ ພີ່ນ້ອງປ້ອງປາຍເບິດສູ່ຜູ້ສູ່ຄົນເນາະ ທັງຝັ່ງລາວຝັ່ງໄທໃສກໍແລ້ວແຕ່. ກໍຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບ ບ່າວສອນໄຊ Channel ເນາະ. ກ່ອນອື່ນເບິດກະຝາກກົດໄລ ກົດແຊ ກົດຕິດຕາມໃຫ້ເດີພີ່ນ້ອງເອີຍ ແລະກໍຂອບອົກຂອບໃຈເນາະ ຜູ້ທີ່ເຂົ້າມາກົດໄລ ກົດແຊ ກົດຕິດຕາມໃຫ້. ມື້ນີ້ບ່າວສອນໄຊກະເປີດພາບບັນຍາກາດມາກະຢູ່ແຄມເຊພີ່ນ້ອງເອີຍ ມາຖ່າຍເບິ່ງເນາະ. ກະເປັນງານບຸນຊ່ວງເຮືອພີ່ນ້ອງເນາະ ມີການຊຸມແຊວແດ່ ກິນເຫຼົ້າກິນເບຍ. ນີ້ກໍມາຖ່າຍເບິ່ງພີ່ນ້ອງ ນີ້ກໍຊິເປັນເຮືອເນາະ ເຮືອເຂົາເຈົ້າຂ້າມຟາກນັ້ນພີ່ນ້ອງ ຂ້າມຟາກນັ້ນ. ຟາກນັ້ນກໍຊິມີຄົນຂາຍເຄື່ອງເນາະ ຂາຍເຄື່ອງຂາຍຂອງພີ່ນ້ອງ ຢູ່ຟາກເຊກະໝານ ຢູ່ທາງເມືອງໃໝ່ນີ້ ຢູ່ຟາກເຊກະໝານ. ມາຖ່າຍເບິ່ງພີ່ນ້ອງ ບັນຍາກາດຍາມແລງໆເນາະ ຕາເວັນຕົກດິນແລ້ວເດ້ນີ້ພີ່ນ້ອງ ຄ່ຳແລ້ວເນາະ ແຕ່ວ່າຢູ່ໃນກ້ອງມັນກໍຄືແຈ້ງພີ່ນ້ອງ ກໍພໍດີບັນຍາກາດງາມເນາະ. ດຽວບ່າວສອນໄຊຊິຍ່າງໄປໃຫ້ເບິ່ງເຮືອໄຟພີ່ນ້ອງ ເຮືອໄຟນ້ຳ ສຳລັບປ່ອຍໃນງານບຸນອອກພັນສາແຫຼະພີ່ນ້ອງ ເປັນເຮືອໄຟ ຖ່າຍເບິ່ງບັນຍາກາດ. ຢູ່ຟາກນັ້ນກໍຊິມີດອກໄຟພີ່ນ້ອງ ເພາະວ່າງານບຸນອອກພັນສາເນາະ. ໄປເບິ່ງເຮືອໄຟນ້ຳ ເພິ່ນຊິປ່ອຍເນາະ ເພິ່ນເຮັດເຮືອໄຟນ້ຳພີ່ນ້ອງ. ພຸ້ນເນາະ ດຽວຊິໃຫ້ເບິ່ງພີ່ນ້ອງ. ນີ້ເພິ່ນກະກຳລັງເກັບເນາະ ເຮັດຮ້ານຂາຍເຄື່ອງພີ່ນ້ອງ ຂາຍເຄື່ອງໃນງານບຸນອອກພັນສາເນາະ. ຖ່າຍເບິ່ງບັນຍາກາດຍາມແລງໆພີ່ນ້ອງ ໄປເບິ່ງໄປຊົມ. ໂອ້ ນີ້ເຊກະໝານເນາະພີ່ນ້ອງ ເຊກະໝານ ແລະກະເຊກອງ ໄຫຼມາໃສ່ກັນເນາະ. ດຽວໄປເບິ່ງເຮືອໄຟນ້ຳພຸ້ນພີ່ນ້ອງ ເພິ່ນກຳລັງເຮັດຢູ່ເນາະ ພາໃຫ້ເບິ່ງໃຫ້ຊົມພີ່ນ້ອງ. ນີ້ເຂົາເຈົ້າກະກຽມຂາຍເຄື່ອງຂາຍຂອງແຫຼະພີ່ນ້ອງເນາະ ໃນງານບຸນອອກພັນສາ. ດຽວໄປເບິ່ງພຸ້ນ ເພິ່ນກຳລັງເຮັດເຮືອໄຟເນາະ ເຮັດເຮືອໄຟໄຫຼພີ່ນ້ອງ. ໃຫ້ຖ່າຍເບິ່ງໃຫ້ຊົມຍາມແລງໆພີ່ນ້ອງເອີຍເນາະ. ກະຊິສັ່ນແດ່ພີ່ນ້ອງ ບໍ່ມີໄມ້ກັນສັ່ນເນາະ ເອົາມືຈັບເອົາ. ໄປເບິ່ງໄປຊົມພີ່ນ້ອງ ເຮືອໄຟ ຈັກຊິຍາວສ່ຳໃດເນາະ. ນີ້ຊິເປັນນ້ຳເຊພີ່ນ້ອງ ນ້ຳເຊເດີພີ່ນ້ອງ. ຜູ້ໃດເຂົ້າມາເບິ່ງກໍຝາກກົດໄລກົດແຊ ກົດຕິດຕາມແດ່ເນາະ. ບ່າວສອນໄຊຊິພາໄປເບິ່ງພີ່ນ້ອງ. ຄ່ຳຢາກມືດແລ້ວພີ່ນ້ອງ ແຕ່ກໍຊິຖ່າຍໃຫ້ເບິ່ງເນາະ. ຈົວເພິ່ນກຳລັງເຮັດບຸນເຮືອໄຟ ພາໄປເບິ່ງໄປຊົມພີ່ນ້ອງ. ນີ້ເພິ່ນກໍກິນລ້ຽງເນາະ ກິນຊົມແຊວພີ່ນ້ອງ ງານບຸນອອກພັນສາແລ້ວ. ເອົາເລີຍ ເອົາເລີຍ ໄປຖ່າຍນີ້ກ່ອນ ນີ້ ນີ້ ຖ່າຍເຈົ້າ. ເອົາ ນີ້ພີ່ນ້ອງ ນີ້ພີ່ນ້ອງ ຖ່າຍເບິ່ງເຮືອໄຟເນາະ. ເສຍດາຍມາຖ່າຍຄ່ຳໂພດພີ່ນ້ອງ ໃກ້ຊິມືດແລ້ວເນາະ. ໄປເບິ່ງເຮືອໄຟ ຖ່າຍໃຫ້ເບິ່ງໃຫ້ຊົມພີ່ນ້ອງ. ມືດແລ້ວພີ່ນ້ອງ ມືດແລ້ວເນາະ. ຢູ່ໃນກ້ອງຄືວ່າຍັງແຈ້ງຢູ່ພີ່ນ້ອງ ແຕ່ວ່າຕົວຈິງກໍມືດແລ້ວ. ມາຖ່າຍເບິ່ງເຮືອໄຟເພິ່ນເຮັດຢູ່ນີ້ເດ້ພີ່ນ້ອງ ເຮືອໄຟນ້ຳເນາະ. ງານບຸນອອກພັນສາແຕ່ລະປີນີ້ຕ້ອງໄດ້ເຮັດເຮືອໄຟພີ່ນ້ອງ ເຮືອໄຟໄຫຼນ້ຳເນາະ. ປະມານ 7-8 ໂມງແລ້ວເພິ່ນກໍຊິມາໄຫຼພີ່ນ້ອງ. ດຽວຖ່າຍເບິ່ງ ນີ້ ມີທ່າລົງອີກເນາະ ມີທ່າລົງພີ່ນ້ອງເອີຍ. ຫຼິ້ນແລ້ວບໍ່ນ້ຳ? ຮະ? ຫຼິ້ນແລ້ວລະພີ່ນ້ອງ ງານຕົ້ນຄຳ. ນີ້ຊິເປັນຂາຍດອກໄມ້ນີ້ພີ່ນ້ອງ ດອກໄມ້ລາຍກະທົງ ຖ່າຍໄວ້. ໂອ້ ເຮືອໄຟເພິ່ນກໍນີ້ພີ່ນ້ອງ ລຸກໄປເບິ່ງເຮືອໄຟນຳກັນເນາະ. ຮືອໄຟ ເຮືອໄຟ ພີ່ນ້ອງເອີຍ ເຮືອໄຟໄຫຼບໍ່ແລງ. ໂອ້ ຄ່ຳແລ້ວພີ່ນ້ອງ. ບໍ່ໄດ້ລົງນ້ຳບໍ່ເຈົ້າ? ບໍ່ໄດ້ລົງນ້ຳບໍ່? ລົງແລ້ວບໍ່? ລົງແລ້ວ ລົງແລ້ວ. ໂອ້ ໜາວແລ້ວເນາະ. ມາຖ່າຍຄ່ຳໂພດພີ່ນ້ອງ ຖ່າຍເຮືອໄຟໃຫ້ເບິ່ງພີ່ນ້ອງເອີຍ. ຈະໄດ້ກວ່າເລງ ປ່ອຍເຮືອໄຟ. ອັນນີ້ເສຍນັດ. ໄດ້ ເປັນແລ້ວ ຊ່ອງຢູທູບເດ້. ໂອ້ ມືດ ນີ້ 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 ພີ່ນ້ອງ ເອັຟຊີຕັວຍົງ ຈັກຕິດຕາມຫຼືບໍ່ລະ. ໂອ້ ພີ່ນ້ອງ ຄ່ຳມືດແລ້ວເນາະ ກະຊິປະມານນີ້ແຫຼະ ບໍ່ແຈ້ງປານໃດ. ກົດໄລກົດແຊພຸ້ນເດ້. ຄ່ຳລະ ຈະໄດ້ຈຸເຢ ລົງແລ້ວບໍ່ນ້ຳ? ພີ່ນ້ອງ ມາຖ່າຍເບິ່ງເນາະ ຮີດຄອງປະເພນີພີ່ນ້ອງ ບຸນອອກພັນສາຕ້ອງໄດ້ໄຫຼເຮືອໄຟເນາະ ເພິ່ນກໍຊິມາໄຕ້ ເອົານີ້ໃສ່ໄຕ້ ໄຕ້ພີ່ນ້ອງ. ແຕ່ວ່າມັນມືດແລ້ວກໍຊິບໍ່ເຫັນຄັກປານໃດພີ່ນ້ອງ ມັນຊິເປັນນ້ຳເຊເນາະ ສາຍນ້ຳເຊ. ນີ້ນ້ອງຖ່າຍເບິ່ງ ແຈ້ງຢູ່ພາກນັ້ນພຸ້ນເນາະ ມືດແລ້ວພີ່ນ້ອງ ຕາເວັນຕົກ ມືດແລ້ວນີ້ ແຕ່ວ່າຢູ່ໃນກ້ອງມັນກໍຊິປະມານນີ້ເນາະ. ຖ່າຍເບິ່ງພີ່ນ້ອງ ກໍຍາວເຕີບເນາະ. ຖ່າຍເບິ່ງພີ່ນ້ອງ ມືດຫຼາຍພີ່ນ້ອງເອີຍ ຂໍໂທດຂໍອະໄພເດີ ມາຖ່າຍຄ່ຳແດ່. ແຄມເຊ ມືດແລ້ວຈົນບໍ່ເຫັນເຮືອເພິ່ນ ເພິ່ນກໍເອົານ້ຳມັນໃສ່ເນາະ ກະຈູດ. ມືດຫຼາຍ ນ້ຳເຊໄຫຼລົງພຸ້ນ ນ້ຳເຊ ມືດຫຼາຍແລ້ວພີ່ນ້ອງເອີຍ ມາຖ່າຍ ຖ່າຍກໍມືດແລ້ວ ຈົນໄປໃນເຮືອນີ້ພີ່ນ້ອງ ເຮືອເພິ່ນໃສ່ກາບກ້ວຍ. ພາກນັ້ນກໍເພິ່ນກໍຂາຍເຄື່ອງຂາຍຂອງພີ່ນ້ອງ ເພາະວ່າງານບຸນອອກພັນສາເນາະພີ່ນ້ອງເນາະ ມື້ອື່ນກໍເປັນມື້ທີ່ວ່າແຂ່ງຂັນເຮືອເນາະ ເຮືອແຕ່ລະເຫຼັ້ມເນາະ. ຄ່ຳແລ້ວພີ່ນ້ອງ ຄ່ຳມືດແລ້ວ ມາຖ່າຍຄ່ຳໂພດ ບໍ່ເຫັນປານໃດ ເຫັນແຕ່ໄຟແສງສີຢູ່ຟາກນັ້ນແຫຼະພີ່ນ້ອງ ເຮືອນີ້. ຄ່ຳມືດ ນີ້ພີ່ນ້ອງ ບັນຍາກາດຢູ່ພາກນັ້ນເນາະ ຊິປະມານນີ້ ມີເຮືອໄຟ ແຕ່ວ່າເພິ່ນບໍ່ທັນໄຕ້ເນາະ ກໍເລີຍມືດແດ່ ຖ່າຍຄ່ຳແລ້ວພີ່ນ້ອງ ຈົນບໍ່ເຫັນເນາະ. ໂອ້ ພີ່ນ້ອງ ມາຖ່າຍຄ່ຳ ຈົນມືດແລ້ວຈຶ່ງມາຖ່າຍ ບໍ່ເຫັນ. ຄ້າຂາຍເຄື່ອງພີ່ນ້ອງ ເລີ່ມມາຖ່າຍມືດ ມືດແລ້ວຈຶ່ງມາຖ່າຍ. ຈັກກະໂນມາພຸ້ນພີ່ນ້ອງ. ເອົາ າ ສຳລັບຄລິບນີ້ກະຂໍຈົບໄວ້ສ່ຳນີ້ກ່ອນເດີພີ່ນ້ອງ ມືດລະ ຈົນບໍ່ເຫັນສັງແລ້ວເນາະ. ກະຝາກກົດໄລກົດແຊກົດຕິດຕາມໃຫ້ຄືເກົ່າພີ່ນ້ອງເອີຍ. ສຳລັບຄລິບນີ້ກະຈົບໄປສ່ຳນີ້ກ່ອນເນາະ ພົບພໍ້ກັນໃນຄລິບໃໝ່ເດີພີ່ນ້ອງເດີ. ສະບາຍດີ ແລະ ສະຫວັດດີເບິດສູ່ຜູ້ສູ່ຄົນ.